ຕອນເຮົາມີກຳຮ້າຍ ຍ່າງກາຍໝາກະເຫົ່າ ເຮືອນເຮົາມີພໍໄດ້ຊົນ ໄຟກະໄໝ້ຕື່ມແຖມ ແນມຫາຫຍັງກໍບໍ່ພໍ້ ເຮັດອີ່ຫຍັງກະປີ້ປົນ ຂະໜາດຕົດຢູ່ກົ້ນຍັງໂງ່ຂຶ້ນໃສ່ດັງ ແຮງທຸກປານແຮງຊ້ຳ. ເລື່ອງລາວນີ້ໄດ້ເກີດຂຶ້ນຢູ່ແຂວງຫຼວງພະບາງ. ມີພໍ່ໃຫຍ່ຜູ້ໜຶ່ງຊື່ວ່າພໍ່ໃຫຍ່ແພງ. ພໍ່ໃຫຍ່ແພງນີ້ລາວເປັນຄົນທີ່ທຸກຍາກ ຫາດິນຊິເຮັດໄຮ່ເຮັດນາກໍບໍ່ມີ ກໍເລີຍໄປເຊົ່າດິນເປົ່າວ່າງຂອງຊາວບ້ານໃນລາຄາ 1 ລ້ານກີບ. ຫຼັງຈາກທີ່ລາວເຊົ່າດິນຂອງຊາວບ້ານແລ້ວ ພໍ່ໃຫຍ່ແພງກໍໄປຖາງປ່າ ໄປຖາງປ່າແລ້ວບັງເອີນດ້າມພ້າຂອງລາວນະຮ້ອນ ລາວກໍເລີຍດັງໄຟເພື່ອຕາມດ້າມພ້າຂອງລາວນະ ດັງໄຟຕາມດ້າມພ້າແລ້ວກໍ ຫຼັງຈາກຕາມເສັດຮຽບຮ້ອຍ ລາວກໍເອົາດິນມາກົບໄຟນະ ຄິດວ່າມັນມອດແລ້ວ ລາວກໍໄປຖາງປ່າຕໍ່. ຖາງປ່າໄປຖາງປ່າມາ ຫຼຽວຄືນຫຼັງໄຟມັນໄໝ້ລາມໄປສວນຢາງຊາວບ້ານນະທຸກຄົນ ເຮັດໃຫ້ໄຟທີ່ພໍ່ໃຫຍ່ນັ້ນດັງນະ ລາມໄປໄໝ້ສວນຢາງຊາວບ້ານເບິດໄປສາມສວນ ສາມເຈົ້າ. ໃນສາມເຈົ້ານັ້ນນະ ຢາງຂອງເຂົາເສຍຫາຍຢູ່ 256 ຕົ້ນທຸກຄົນ. ປະເມີນຄວາມເສຍຫາຍແລ້ວ ຖືກຢູ່ປະມານ 50 ຫາ 60 ລ້ານ. ແຕ່ວ່າໃນຄວາມໂຊກຮ້າຍຍັງມີຄວາມໂຊກດີຢູ່ທຸກຄົນ. ຫຼັງຈາກທີ່ສື່ສັງຄົມໂຊຊຽວເອົາເລື່ອງລາວຂອງພໍ່ໃຫຍ່ນີ້ໄປໂພສລົງໃນສັງຄົມໂຊຊຽວ ເຮັດໃຫ້ສັງຄົມໂຊຊຽວນີ້ອີ່ຕົນສົງສານ ຈຶ່ງຮ່ວມແຮງຮ່ວມພະລັງກັນ ຊ່ອຍກັນບໍລິຈາກຊ່ອຍເຫຼືອພໍ່ໃຫຍ່ນີ້ນະ ຈົນໄດ້ເງິນບໍລິຈາກມາ 155 ລ້ານກີບ. ຕອນນີ້ປິດຮັບບໍລິຈາກຮຽບຮ້ອຍແລ້ວເດີທຸກຄົນເດີ. ເລື່ອງນີ້ກໍເປັນອຸທາຫອນເຕືອນໃຈໃຫ້ທຸກຄົນລະມັດລະວັງໃນການໃຊ້ຟືນໃຊ້ໄຟເດີທຸກຄົນເດີ. ບາງທີຄວາມໂຊກຮ້າຍຂອງເຮົາອາດຈະບໍ່ໄດ້ຮັບຄວາມໂຊກດີຕາມມາຄືພໍ່ໃຫຍ່ນີ້ກໍເປັນໄດ້ເດີທຸກຄົນເດີ. ຄລິບນີ້ກໍຝາກໃຫ້ທຸກຄົນລະມັດລະວັງນຳກັນທຸກຄົນ. ຕອນເຮົາມີກຳຮ້າຍ ຍ່າງກາຍໝາກະເຫົ່າ ເຮືອນເຮົາມີພໍໄດ້ຊົນ ໄຟກະໄໝ້ຕື່ມແຖມ ແນມຫາຫຍັງກໍບໍ່ພໍ້ ເຮັດອີ່ຫຍັງກະປີ້ປົນ ຂະໜາດຕົດຢູ່ກົ້ນຍັງໂງ່ຂຶ້ນໃສ່ດັງ ແຮງທຸກປານແຮງຊ້ຳ. ເລື່ອງລາວນີ້ໄດ້ເກີດຂຶ້ນຢູ່ແຂວງຫຼວງພະບາງ. ມີພໍ່ໃຫຍ່ຜູ້ໜຶ່ງຊື່ວ່າພໍ່ໃຫຍ່ແພງ. ພໍ່ໃຫຍ່ແພງນີ້ລາວເປັນຄົນທີ່ທຸກຍາກ ຫາດິນຊິເຮັດໄຮ່ເຮັດນາກໍບໍ່ມີ ກໍເລີຍໄປເຊົ່າດິນເປົ່າວ່າງຂອງຊາວບ້ານໃນລາຄາ 1 ລ້ານກີບ. ຫຼັງຈາກທີ່ລາວເຊົ່າດິນຂອງຊາວບ້ານແລ້ວ ພໍ່ໃຫຍ່ແພງກໍໄປຖາງປ່າ ໄປຖາງປ່າແລ້ວບັງເອີນດ້າມພ້າຂອງລາວນະຮ້ອນ ລາວກໍເລີຍດັງໄຟເພື່ອຕາມດ້າມພ້າຂອງລາວນະ ດັງໄຟຕາມດ້າມພ້າແລ້ວກໍ ຫຼັງຈາກຕາມເສັດຮຽບຮ້ອຍ ລາວກໍເອົາດິນມາກົບໄຟນະ ຄິດວ່າມັນມອດແລ້ວ ລາວກໍໄປຖາງປ່າຕໍ່. ຖາງປ່າໄປຖາງປ່າມາ ຫຼຽວຄືນຫຼັງໄຟມັນໄໝ້ລາມໄປສວນຢາງຊາວບ້ານນະທຸກຄົນ ເຮັດໃຫ້ໄຟທີ່ພໍ່ໃຫຍ່ນັ້ນດັງນະ ລາມໄປໄໝ້ສວນຢາງຊາວບ້ານເບິດໄປສາມສວນ ສາມເຈົ້າ. ໃນສາມເຈົ້ານັ້ນນະ ຢາງຂອງເຂົາເສຍຫາຍຢູ່ 256 ຕົ້ນທຸກຄົນ. ປະເມີນຄວາມເສຍຫາຍແລ້ວ ຖືກຢູ່ປະມານ 50 ຫາ 60 ລ້ານ. ແຕ່ວ່າໃນຄວາມໂຊກຮ້າຍຍັງມີຄວາມໂຊກດີຢູ່ທຸກຄົນ. ຫຼັງຈາກທີ່ສື່ສັງຄົມໂຊຊຽວເອົາເລື່ອງລາວຂອງພໍ່ໃຫຍ່ນີ້ໄປໂພສລົງໃນສັງຄົມໂຊຊຽວ ເຮັດໃຫ້ສັງຄົມໂຊຊຽວນີ້ອີ່ຕົນສົງສານ ຈຶ່ງຮ່ວມແຮງຮ່ວມພະລັງກັນ ຊ່ອຍກັນບໍລິຈາກຊ່ອຍເຫຼືອພໍ່ໃຫຍ່ນີ້ນະ ຈົນໄດ້ເງິນບໍລິຈາກມາ 155 ລ້ານກີບ. ຕອນນີ້ປິດຮັບບໍລິຈາກຮຽບຮ້ອຍແລ້ວເດີທຸກຄົນເດີ. ເລື່ອງນີ້ກໍເປັນອຸທາຫອນເຕືອນໃຈໃຫ້ທຸກຄົນລະມັດລະວັງໃນການໃຊ້ຟືນໃຊ້ໄຟເດີທຸກຄົນເດີ. ບາງທີຄວາມໂຊກຮ້າຍຂອງເຮົາອາດຈະບໍ່ໄດ້ຮັບຄວາມໂຊກດີຕາມມາຄືພໍ່ໃຫຍ່ນີ້ກໍເປັນໄດ້ເດີທຸກຄົນເດີ. ຄລິບນີ້ກໍຝາກໃຫ້ທຸກຄົນລະມັດລະວັງນຳກັນທຸກຄົນ.